ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຕອນເຊົ້າມື້ນີ້. ມື້ນີ້ຊິໄປຕະຫຼາດພໍ່ແມ່ພີ່ນ້ອງ ຊິລອງເຂົ້າໄປເບິ່ງຕະຫຼາດ ແຖມຊິເອົາເງິນບາດຈ່າຍນຳພໍ່ແມ່ພີ່ນ້ອງ ວ່າເພິ່ນຊິຮັບບໍ່. ຕະຫຼາດຢູ່ພີ້ກະຄຶກຄື້ນຢູ່ເດ້ພໍ່ແມ່ພີ່ນ້ອງ ແຕ່ຊ່ວງເຊົ້ານີ້ຄົນບໍ່ຫຼາຍປານໃດ ຈະຫຼາຍປະມານຕອນທ່ຽງໆ ຕອນທ່ຽງໆຄົນຊິຫຼາຍແດ່ ແຕ່ຕອນນີ້ຄົນບໍ່ຫຼາຍ ພໍດີ ພໍດີຍ່າງ. ນີ້ບັນຍາກາດ ໄປພີ່ນ້ອງ ດຽວມື້ນີ້ຊິມາຊື້ເຄື່ອງ ເຄື່ອງຄົວ ຊື້ເຄື່ອງຄົວ ເຄື່ອງຢູ່ເຄື່ອງກິນນັ້ນແຫຼະ ເຄື່ອງເອົາໄວ້ກິນຢູ່ໃນເຮືອນນັ້ນແຫຼະເນາະ. ຊິໄປຊື້ວ່າມັນລາຄາສ່ຳໃດ. ໄປ. ພໍດີມື້ນີ້ເອີ້ນວ່າ ບ່າວນວງກໍມາຊື້ໃຫ້ຄອບຄົວໜຶ່ງ ພໍ່ແມ່ພີ່ນ້ອງ ຊຶ່ງກໍເພິ່ນໃຫ້ມາເປັນສະພານບຸນໃຫ້ວ່າຊັ້ນເຖາະ ມັນເປັນສະພານບຸນໃຫ້ ກໍເລີຍມາຊື້ ກໍຊິມີຫຼາຍຢ່າງຢູ່. ດຽວເຮົາເລາະເບິ່ງກ່ອນ. ທາງນີ້ກໍຈະເປັນໂຊນອາຫານ ຂອງດິບ. ນີ້ປາແດກແປ້ງນົວ. ເອົາຕົວໃດເນາະ? ຖົງເທົ່າໃດນີ້ແມ່? 15. 65. ເອີ 65 65 ເດີ. ເອົາ ແຕ່ກ່ອນຄືວ່າ 60 ເນາະ ຂຶ້ນແລ້ວເນາະ. 60 ມັນໂຕນັ້ນບໍ່ແມ່ນ ໂຕເຂົາກອບມາຫັ້ນມັນບໍ່ມີຂອງເຮົາ. ໂອ້ ອັນນີ້ມັນຂອງແທ້ ອາຍິໂມໂຕະຂອງແທ້ມາຈາກໄທ 65. ດຽວ ໂອເຄ ເອົາແປ້ງນົວສອງ ແປ້ງນົວກໍຄືອັນຫຍັງກໍເອີ້ນວ່າ ຜົງຊູລົດນັ້ນແຫຼະ ໃຫ້ພີ່ນ້ອງ ເອົາສອງເນາະ ເອົາສອງຫໍ່ ສອງຫໍ່ກໍປະມານ 120,000 130,000 ພໍດີ 130,000 ເນາະ ພີ່ນ້ອງ. ດຽວຊິຂຶ້ນເປັນເງິນບາດໃຫ້. ເອົາຊື້ຮ້ານດຽວເລີຍ ພີ່ນ້ອງ ປາຫຼ້າ ປາແດກນະເນາະ ສີ່ຂວດ ສີ່ຂວດພໍດີ. ເບິດສ່ຳນີ້ບໍ່ແມ່? ຄຸນແມ່ຈ໋າ ເບິດແລ້ວບໍ່? ຄຸນແມ່ບໍ່ໄດ້ຍິນ. ດຽວຈັກໜ້ອຍກ່ອນ ແມ່ເພິ່ນກຳລັງຢູ່ກັບລູກຄ້າຄົນສວຍ. ເບິດສ່ຳນີ້ບໍ່? ແມ່ນ ເອີ ຢາກໄດ້ອີກຂວດໜຶ່ງແມ່ ໃຫ້ມັນເປັນສີ່ຂວດ. ໂດຍ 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 ສີ່ຂວດໃຫ້ພີ່ນ້ອງ. ອັນນີ້ສອງ ແປ້ງນົວ ອາຍິໂມໂຕະ ອາຍິໂມໂຕະ. ອ່ະ ຖ້າເບິ່ງຈັກໜ້ອຍກ່ອນ ເຮົາຊິມາຈ່າຍດ້ວຍເງິນບາດໃຫ້ພີ່ນ້ອງ ເງິນບາດຢູ່ນີ້ປະມານ 800 800 ກວ່າບາດ. ວ່າຊິໄດ້ອີ່ຫຍັງແດ່ 800 ກວ່າບາດ ເພາະວ່າຊື້ຫຼາຍຢ່າງຢູ່ນະ ຊື້ຫຼາຍຢ່າງກໍບໍ່ຮູ້ວ່າມັນພໍແນ່ນອນໃຫ້ພີ່ນ້ອງ ເພາະວ່າມີງົບມາຫຼາຍ. ເພິ່ນກໍເລີຍຊື້ຫຼາຍຢ່າງເຕີບມື້ນີ້. ເອີ ອັນນີ້ນຳ ເອີ ດຽວຊື້ຮ້ານອື່ນນຳ ແຈກຈ່າຍກັນໄປແຕ່ລະຮ້ານເນາະ. ອັນນີ້ຂອງເຮົາ ປາແດກສີ່ ແປ້ງນົວສອງ ໃສ ຈະເອົາບໍ່ໂຕນີ້ ໂຕໃດ? ໂຕນີ້ຫັ້ນ ໂອ້ ບໍ່ເອົາ ແຊບແບບນີ້. ເອົາບໍ່? ເພິ່ນຢາກໄດ້ແບບນີ້. ຕອນເຊົ້າໆ ຄົນກຳລັງຊິຫຼາຍແທ້ພີ່ນ້ອງ ນີ້ 9 ໂມງແລ້ວ ຄົນກຳລັງຄຶກຄື້ນ. ຢ້ານຄືກັນເດ້ເວີຍ ເຮົາກະລີບ ຂູດຊິບກະເປົາໄວ້ດີ ໆ ຊິຄຸບເດັກນ້ອຍບັດນີ້ແລ້ວ. ມັນເດ້ ອາຊວມຫັ້ນ ອາຊວມກໍຢາກບໍ່? ອາຊວມ ຊື້ໃຫ້ແດ່ອາຊວມ. ຫຍັງອາຊວມ? ກຸ້ງ. ເອີ ໃຜຢາກກິນອາຊວມຊື້. ຈັກພັນນີ້? ອັນນີ້ຮະ ໂດຍ ສອງ ສີ່ 48,000 48 ກັບແປ້ງນົວອີກສອງ 48 ແປ້ງນົວສອງ. ເອົາໄປພີ່ນ້ອງ ຜົງຊູລົດນີ້ 65 ກັບປະມານ 80 90 ບາດ ປະມານນີ້ແຫຼະ. 90 ບາດ. ດຽວຊິອັນນັ້ນຢູ່ແມ່. ຂ້ອຍຊິລົມຊິກ່ອນ. ແມ່ເພິ່ນຊິເປັນລົມແຫຼະ. ເລືອກແລ້ວນະ ເລືອກແລ້ວສາວເອີຍ. ຊິບໍ່ແລ້ວຈັກເທື່ອແລ້ວເຮົາ. ຊິບໍ່ແລ້ວແລ້ວເພິ່ນ. 130 ໂດຍ 130 ມາບວກ ບວກ 48 48 48 ເທົ່າກັບ 170,000 170,000 ເງິນບາດເດ້. ເງິນບາດ. ເອົາຢູ່ບໍ່ເງິນບາດ? ເອົາຕົວໃດ? ເອົາຕົວນີ້ ເອົາຕົວນີ້ຕິຊັ້ນ. ເອົາ 300 ນີ້. ສຸກຫຼືໄຂ່ນີ້? ສຸກແລ້ວ. ເອົາ 300 300 ເທົ່າໃດ? 300 ເອົາ 500 ມາ. 3 68 ໜ່ວຍ 5,000 ເຈົ້າ. ໂອເຄ ພໍ່ແມ່ພີ່ນ້ອງ ເຮົາກະຊິເອົາສອງຫໍ່. ໂອ້ ໜັກຢູ່ເດ້ ໃສ່ກະເປົາເຮົາ. ໜັກເຕີບຢູ່ເດ້ນີ້. ອ້າວ ອີແມ່ 130,000 ກັບ 48 ກັບ 178,000 ແຕ່ວ່າ 178. ເອົານີ້ ນີ້ຄື ເອົາ ທອນໃຫ້ເຮົາຊັ້ນ. ເອົາອີກອັນໜຶ່ງເປັນຫ້າ. ເອົາ ໄປທາງອື່ນກັນບັດນີ້. ເອົາຊີ້ນໝູ ຊີ້ນໝາ ໄກ່ ປານິນ. ໂອ້ ບໍ່ໄຫວເລີຍ ກະເປົາຊິປຽກ. ກະເປົາບໍ່ໄດ້ປຽກນະ. ແມ່ນບໍ່? ເອົາ ໃຫ້ພີ່ນ້ອງໄປເບິ່ງໂຕອື່ນກ່ອນ. ດຽວນີ້ກໍຊື້ແປ້ງນົວກັບປາຮ້າ ປາແດກຫັ້ນແຫຼະເນາະ. ເອົາແນວກິນກ່ອນ ຍັງເຫຼືອລົດດີ ລົດດີ ຊື້ນຳອ້າຍເພິ່ນກ່ອນ. ຊື້ລົດດີແດ່ອ້າຍ. ດີຕົວນ້ອຍຫຼືຕົວໃຫຍ່? ຕົວໃຫຍ່. ບໍ່ມີວ່າຕົວໃຫຍ່. ບໍ່ມີລະ. ບໍ່ມີ ເອົາແຕ່ລົດດີ ເພາະຢ່າງອື່ນເດ້. ຫຍັງອັນນີ້? ເກືອຖົງໃຫຍ່. ເກືອ ເກືອ ເກືອຖົງໃຫຍ່ ຕາຊ່າງຫຼືກາໄທ? ອັນຫຍັງເກາະ ມີກາພ້ອມ. ແມ່ນ. ນີ້ເດ້ ເກືອໜຶ່ງຫໍ່ ເກືອ ເກືອນີ້. ລົດດີຈະບໍ່ມີເນາະ. ກໍໄດ້ ເອົາແລ້ວ. ເບິ່ງ ເບິ່ງ ເບິ່ງ. ແປ້ງນົວເອົາແລ້ວ ເອົາແຕ່ເກືອບັດນີ້. ເອົາເກືອໃຫ້ພີ່ນ້ອງ ເອົາເກືອ. ລົດດີມີແຕ່ຖົງນ້ອຍ. ລົດບໍ່ດີ ລົດບໍ່ດີກໍຄືລົດຫ້າງນັ້ນແຫຼະ. ນີ້ ໂອ້ ໂອ້ ຊິໄດ້ແບກ ເອົາໝົດໄປບໍ່? ບໍ່ແຫຼະ ເອົາຖົງນ້ອຍໆຫັ້ນແຫຼະ ບໍ່ແມ່ນເບິດນັ້ນ ຂ້ອຍກໍຖືບໍ່ໄດ້ແຫຼະ. ຖົງລະ 5,000. ເອົາສອງຖົງ. ຖົງ 5,000 ສອງຖົງໃຫ້ພີ່ນ້ອງ ກໍ 10,000 ພໍດີ. ເອົາ ໂອເຄ 10,000. ພໍດີ ບໍ່ເອົາບໍ່? ບໍ່. ໃສ່ໃຫຍ່ໆເລີຍເນາະ. ປາດໂທ້ ໜັກຕິກເລີຍບາດ. ໂອເຄ ໄປພີ່ນ້ອງ ໄປຕໍ່. ຊື້ຫຍັງດີເນາະ? ໃສລະ? ທາງນີ້ມີແຕ່ຖົງນ້ອຍໆ. ມາ ລົດດີ. ນີ້ ລົດດີ ເອົາຈັກຖົງກັນເນາະ ເບິ່ງກັນ ສອງ. ສອງຖົງ ເອົາເງິນໄປໃສລະ ລືມ. ໂອເຄ ຊິຈ່າຍຄ່າລົດດີ ຫໍ່ລະເທົ່າໃດອ້າຍ? 45. 45 ສອງຖົງ 8 90 ເນາະ. ແມ່ນ. 90 ຂໍຈ່າຍເປັນເງິນບາດເດີ. ເອົາ 500. 500 ເທົ່າໃດເນາະບາດ? ໂດຍ ທາງນອກກະຊິບໍ່ແອອັດປານໃດ ທາງໃນກະບາດໂຕ ຮ້ອນແດ່. ອັນນີ້ໄຄແຕ່ຕອນເຊົ້າ ພໍຕອນທ່ຽງນີ້ ໂອ້ ເຫື່ອແຕກສະໆ. ແນມເຫັນນີ້ເລີຍ ພໍ່ແມ່ພີ່ນ້ອງ. ເພີ່ມໝາກເຜັດກ່ອນ. ເຜັດຖົງເທົ່າໃດອ້າຍ? 10 ເອົາສອງ ກະເທີນຈະເອົາສອງ. ໂອເຄ ໄລ່ໃສ່ເລີຍ. ຕ້ອງໄປເຮັດພາລະກິດມື້ນີ້ ຕ້ອງເຮັດພາລະກິດຕາມລາຍການນັ້ນເດ້ ພີ່ນ້ອງ. ຍັງເຫຼືອແຕ່ມາມ່າເດ້ ບັດນີ້ຄືຊິໜັກ ມາມ່າກັບປາກະປ໋ອງ. ມາມ່າບໍ່ໜັກດອກ ປາກະປ໋ອງນີ້ກະຊິຕັກ ຊິເຕີບໜຶ່ງຢູ່. ດຽວຊິເອົາອັນນີ້ຍັດເຂົ້າຖົງກ່ອນ. ຢ່າພາດເດີ. ເຕັມເລີຍບາດ. ນີ້ ບໍ່ເຕັມ ບໍ່ເຕັມ ເຫຼືອອີກ. ໂອເຄ ທອນ 230,000 30,000. ໂອເຄ ໄປພີ່ນ້ອງ ໄປຊື້ຕົວອື່ນຕໍ່ເນາະ ບັດນີ້ ຕາມລາຍການ. ດຽວຊິຕິກຕົວນີ້ກ່ອນ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍຊື້ມາໄດ້ເກືອບສີ່ລາຍການ ສອງ ສີ່ ຫ້າ ຫ້າລາຍການ. ໝາກພິກນີ້ເພີ່ມລາຍການໜຶ່ງ ເພາະວ່າໃນຄົວເຮືອນອາດຈະມີ ຕ້ອງມີໝາກພິກ ໝາກເຜັດນັ້ນແຫຼະ ສອງຫໍ່ ຫໍ່ລະ 10,000 ກີບ. ແລ້ວກະດຽວລາຍການນີ້ ບ່າວນວນກໍຂຽນລາຄາໄວ້ໝົດແລ້ວ. ໂອເຄ ໄປເອົາຕົວອື່ນຕໍ່ ກໍຊິມີພວກນີ້ແຫຼະ ໄປ. ໂອເຄ ກະຊິມາເລາະຊື້ລອງເທົ້າກ່ອນ. ກ່ອນອື່ນຊື້ລອງເທົ້າກ່ອນ ເກີບ ແລະນີ້ເອົາເກີບແຕະ. ຄູ່ເທົ່າໃດແມ່ຄ້າ? ມ້າດາວຂອງແທ້ແມ່ພີ່ນ້ອງ. ຊິມີມ້າດາວ ຊ້າງດາວ. ຕົວໃດຊ້າງ ຕົວນີ້ບໍ່? ຕົວນີ້ກໍຊ້າງ ຕົວນີ້ມ້າດາວ. ນະ ຕົວໃດຖືກກວ່າ? ຕົວນີ້ຖືກກວ່າຕົວນີ້ ຕົວນີ້ 85 ຕົວນີ້ 60. ຕົວນີ້ແພງກວ່າ. ແມ່ນ ຊ້າງ ອັນນີ້ມ້າ. ຕົວນີ້ມ້າ. ໂອເຄ ເອົາຕົວນີ້. ເບີຫຍັງນໍນີ້? ເບີ 10 ເຄິ່ງ. 10 ເຄິ່ງ. ຈະໃສ່ເອງບໍ່? ຕີນຜູ້ໃຫຍ່ກໍຊິໄດ້ຢູ່ຕິເນາະ. ໄດ້ ໄດ້ ນີ້ປະມານສ່ຳນີ້. ໄດ້ບໍ່? ເບີ 10 ອັນນີ້ 10 ເຄິ່ງ ຊິໃຫຍ່ກວ່າອັນນີ້ໜ້ອຍໜຶ່ງ. ເອົາສ່ຳນີ້. ຕົວນີ້ເນາະ. ສອງຄູ່. ສອງຄູ່ ເອົາເບີ 10 ກັບ 10 ເຄິ່ງແມ່ນບໍ່? ບໍ່ ບໍ່ ເອົາເບີດຽວກັນເລີຍ. 10 ເບີສອງ 10 ເບີສອງຈ້າ. ຕ່າງກັນເນາະ. ໂອເຄ ຊ່ວງຈັ່ງໃດຜົວເມຍຊິລົງເກີບກັນເນາະ. ເອົາ ອັນເມຍຄືບໍ່ເອົາເບີ 9 ເຄິ່ງ? ເອົາ 9 ເຄິ່ງຊະ. ມັນຕີນນ້ອຍເນາະ ຜູ້ຍິງ. ເກີບສອງຄູ່ ເກີບກໍຄືລອງເທົ້ານະພີ່ນ້ອງ ຄູ່ລະ 60 60 ເທົ່າໃດແມ່ຄ້າ? ຫຼື 60,000. 60,000. ຕົວນີ້ເປັນ 120,000. 120,000 120,000 ເດີພໍ່ແມ່ພີ່ນ້ອງ. ຊິຈ່າຍເງິນໃຫ້ເພິ່ນກັນ. ໂອ້ຍ ມີຫຍັງຕົກບໍ່? ໂອເຄ ແມ່ຄ້າ 120,000 ແມ່ຄ້າກໍສວຍ ພໍ່ແມ່ພີ່ນ້ອງ. ໃຊ່ ແມ່ຄ້າຍັງແຕ່ງໜ້າບໍ່ແລ້ວຊ້ຳ. ເນາະ ພໍ່ຄ້າມາຊື້ກ່ອນ. ຂອບໃຈ. ໂດຍ. ເອົາແຕ່ເກີບແລ້ວບໍ່? ແມ່ນ. ໄດ້ບາດ ຊື້ໝ່ອງນີ້ໃຫ້ມັນແລ້ວຊະ ພໍ່ແມ່ພີ່ນ້ອງ. ຊື້ໝ່ອງອື່ນມັນພະລຸງພຸງນັງ ບ່າວນວນຊິຍ່າງບໍ່ໄຫວ. ເສື້ອຜູ້ຍິງເດ້ ເສື້ອເດັກນ້ອຍຜູ້ຍິງ. ເດັກນ້ອຍຜູ້ຍິງຈັກປີ? ປະມານ 7 ປີ. 7 ປີ. ເອົາແຕ່ເສື້ອບໍ່ ຫຼືເອົາເປັນຊຸດ? ເປັນຊຸດ. ເປັນຊຸດ. 7 ປີ ເອົາຊຸດກິລາໄດ້ບໍ່? ບໍ່ແຫຼະ ຊຸດສວຍໆເດ້ຜູ້ຍິງ. ສວຍບໍ່? ເອົາເລີດໆເລີຍ. ເລີດໆເລີຍ ເປັນສີໃດບໍ່? ກໍງາມຢູ່ເດ້ແຫຼະ. ງາມໄດ ໋. 10 ປີ 7 ປີຄືວ່ານ້ອຍພຸ້ນນະ. ດຽວຊິເອົາຮູບໃຫ້ເບິ່ງ ອັນນີ້ກໍບໍ່ເຄີຍມີຮູບ. ເອົາມາເບິ່ງ. ຄ່ະ ເສື້ອສອງຊຸດຄັບ ສອງຊຸດ. ອັນນີ້ຊຸດໜຶ່ງ ແລ້ວກໍເອົາແບບທຳມະດາ ກິລາຊຸດ ທຳມະດາ. ກິລາ. ນີ້. ໄດ້ບໍ່? ໄດ້ບໍ່ລະ ຜູ້ຍິງໃສ່ເສື້ອກິລາ? ໄດ້ ບໍ່ເປັນຫຍັງ. ນັ້ນລອງເບິ່ງ. ຫຼືວ່ານ້ອຍໂພດບໍ່? ຄືວ່ານ້ອຍ ໂຕຊົງນີ້ແຫຼະນ້ອຍເນາະ. ລາວເປັນຄົນແບບສູງໆ. ເອົາສີໃດເນາະ ເຮົາເກືອບລືມເກີບ ເກືອບລືມເກີບ ເຫັນບໍ່? ສີຫຍັງກໍໄດ້. ນີ້ເນາະ ນີ້ເນາະ. ມີເບີ ສີຊົມພູຮັກແທ້ ສີແຫຼຮັກບໍ່ເລີ. ມີເບີສົ່ງມັນກະໜ້າຈະໄດ້ຢູ່ເນາະ. ໂອເຄ ຢ້ຽມມາກ. ອັນນີ້ ຈະມີເສື້ອຄຸມຄົນທ້ອງບໍ່? ເຂົາມີແຕ່ກະແຫຼງແບບນີ້. ມັນເປັນຊຸດລວງເລີຍນະ ບໍ່ມີ. ບໍ່ ມີຂາຍບໍ່ແຖວ ຄິດວ່າ ແຖວນີ້ໜ້າຈະມີ. ເອົາ ມີ ໂດຍໆໆ ຂາດໃນ ອັນນີ້ເນາະ. ສອງຊຸດ ສອງຊຸດ ຢູ່ລຸ່ມກໍໄດ້. ເທົ່າໃດແມ່ຄ້າ? ສອງຊຸດ ບໍ່ເທົ່າໃດ ລາຄາກໍຕົກໜຶ່ງ. ລຳບາກແດ່ເດີ. ຜູ້ເບິ່ງກໍຕາລາຍແດ່ໜ້ອຍໜຶ່ງ ອົດທົນເນາະ. ຊີ້ແຫຼະ ໄປຜູ້ດຽວ ເດີນຜູ້ດຽວ ກິນເຂົ້າຄົນດຽວ ມັນກໍຊິລຳບາກ. ບໍ່ມີຜູ້ຊ່ອຍ. ຊຸດຢີນໂຕນີ້ນະ 185,000 ແຕ່ວ່າຫຼຸດໃຫ້ເອົາແຕ່ 175,000 ກໍໄດ້. ເອົາວ່າ 150,000 ໄດ້ແຕ່ 175,000 ຄືນມັນນະ 160,000 ແຫຼະ. ໂອ້ ມັນແພງນຳຊຸດ. ໂອເຄ ບໍ່ເປັນຫຍັງ. ແລ້ວກໍຊຸດກິລາກໍ 65 ເດີ. ໂດຍ. ຕົວນີ້ເປັນ 240,000. 200,000 ອັນນີ້ຊິເບິດແລ້ວບໍ່ນະ? 240,000 ຍັງເຫຼືອຢູ່ 100,060 ບາດ ແຖມ 17,000 1,000 ໄລ່ເທົ່າໃດ? 1,000 670,000. ໂອເຄ ເນາະ 670,000 ຍັງເຫຼືອຢູ່ ລົບ 5,000 240,000 ກໍໃຫ້ເຈົ້າຢູ່ 430,000. ໂດຍ 430,000 400,000 ສຽມຊັບ ເອົ້າ 430,000. ໜັກແດ່ກໍທົນເອົາເດີ ບອກຕົວເອງນະ. ອັນນີ້ຄືຊຸດນ້ອງເພິ່ນສອງຊຸດ ສອງຊຸດເດີຄັບ ສອງຊຸດ. ກະເປົາຢ່າຂາດເດີ ໜັກ ມັນໜັກແຕ່ເກືອກັບອັນນີ້ດອກ. ຕິກກ່ອນວ່າຈະໄດ້ຊື້ແລ້ວ ດຽວຊິຫຼົງ. ຕອນນີ້ ຮອງເທົ້າໜຶ່ງຄູ່ ເກີບໄດ້ແລ້ວ. ເກີບນີ້ຄູ່ລະເທົ່າໃດກະເມື່ອກີ້? 60 ແມ່ນ 60,000. 60,000 ຄູນສອງ ເອົາເກີບເດັກນ້ອຍນີ້ຄູ່ໜຶ່ງ. ເກີບເດັກນ້ອຍປະມານສ່ຳຜູ້ໃສ່ຊຸດນີ້. ແມ່ນ ຄືສີມ່ວງໆ ນະ. ນີ້ບໍ່? ໄດ້ບໍ່ສ່ຳນີ້? ໜ້າຈະພໍດີເນາະ. ຊຸດເດັກນ້ອຍບໍ່? ເລືອກເບິ່ງເດີ. ຂ້ອຍຕັນລາວບໍ່ຈັກ. ບໍ່ ລາວເບິ່ງຢູ່ພຸ້ນ. ໃຫ້ເລືອກລະຫວ່າງໂຕນີ້ກັບໂຕນີ້ ໂຕນີ້ໂຕນ້ອຍ ໂຕນີ້ໃຫຍ່. ເອົາໂຕນີ້ ລາວຮູ້ສຶກວ່າມືກັບຂາລາວຢາກໃຫຍ່. ຜ່ານໄດ້ເດີ. ຊື້ຫຍັງເນາະ? ຊື້ຫຍັງຊ່ອຍແມ່ຄ້າບໍ່? ຖາມໄດ້ເດີ ບໍ່ຊື້ກໍບໍ່ເປັນຫຍັງ. ຜ້າຫົ່ມແພປົກບໍ່? ອັນນີ້ໃຫ້ເຮົາລົບເອົາເລີຍເນາະ. ໂອເຄ. ໂຕນີ້ 70. 70 ເນາະ. ໂອ້ ເຕັມແລ້ວ. 70. ແບັກແພັກເຕັມແລ້ວ. ກະເປົານ້ອຍໂພດ. ຊື້ເຄື່ອງຫຼາຍ 430,000 ບວກ 70 ເຫຼືອ 360,000. ໜຶ່ງ ຊື້ແປັບ ຊື້ໜ້ອຍດຽວໃຫ້ພີ່ນ້ອງ ເງິນ 1,000 ກໍຍັງເຫຼືອປະມານ 500 300,000 ປະມານ 500 ເດ້ເນາະ. ແມ່ນ. ອັນເສື້ອເມື່ອກີ້ນີ້ສອງຊຸດເທົ່າໃດກໍ ແສນ ສອງຊຸດ ແສນຫຍັງວະ 170,000 ອັນ 175,000 ແມ່ນບໍ່? ບວກ 65 220,000. 220,000 ເນາະ. ແມ່ນ. ສອງ ເຈັດ 220,000 ຈ້າ ເສື້ອເດັກ 220,000 ສອງຊຸດ ແລ້ວກໍເກີບ 60 ເນາະ. ເກີບຫົກ ເກີບໂຕໃດ? ເກີບເດັກນ້ອຍ ເກີບບ່ອນໃດ? 70 ຫາ 70 ເກີບເດັກນ້ອຍ 70,000 ໂອເຄ. ບາດນີ້ກໍຍັງເຫຼືອແຕ່ເສື້ອຜູ້ຍິງນີ້ແຫຼະ ເສື້ອຄຸມໃນທ້ອງແກ່ເນາະ. ໄປ ລືມເອົາເງິນ ທອນໃຫ້ເຈົ້າ 360,000. ໂດຍ 200,000 ກັບ 60 300,000 ເນາະ. 360,000 ເງິນຈາກໃບພັນ. ຄ່າເຄື່ອງ ເຕັມອາຍະເລີຍນະ. ແລ້ວ ວ່າຊິຖືກະເປົາໃຫຍ່ມາເຊົ້ານີ້ບັດ ໂອເຄ ເປັນອັນໃດຈັ່ງບໍ່ຖືມາ ຄິດວ່າຊິບໍ່ຫຼາຍປານນີ້ ມາຊື້ໄປຊື້ມາບັດເຕັມຖົງ. ໂອເຄ ຂອບໃຈຫຼາຍໆເດີ. ໂດຍ ໄປພີ່ນ້ອງ ເດີນທາງກັນຕໍ່. ແມ່ຄ້າມີເສື້ອຄຸມອັນນັ້ນບໍ່? ເສື້ອຄຸມແມ່ມານ ມີແຕ່ແບບນີ້ ຄຸມແບບຍາວໆ. ເອີ ຕົວຍາວມັນບໍ່ມີ. ເອີ ຊິມາກະແລງ. ໂອ້ ແບບ ແຕ່ຂາຍາວກໍມີ ຫາກມັນເປັນສົ້ງກັບເສື້ອ ມັນບໍ່ແມ່ນຊຸດຫຼວງເລີຍ. ໂອ້ ຕົວນີ້ບໍ່ມີ. ສົ້ງກັບເສື້ອໃສ່ແບບໃດເບິ່ງແດ່ ຍ່າງຜ່ານໄດ້ບໍ່ນີ້? ໄດ້. ຈຸດຫຼົງເລີຍນີ້ ມີແຕ່ກົ້ມເມື່ອກີ້ ກົ້ມໜ້າກົ້ມຫຼັງ. ເອີ ແບບນີ້ກໍງາມ. ມັນຫຼາຍຢູ່ ຫຼາຍຈຳນວນຄົນນະ. ງາມຢູ່ແບບນີ້ ຫ້າກໍໄດ້. ໂອເຄ ແບບນີ້ກະ ນີ້ເປັນສົ້ງກັບເສື້ອ ສວຍ ເອົາສີນີ້. ເທົ່າໃດເອື້ອຍ? ຕົວນີ້ 120,000 ກໍເອົາ 120,000 150,000 ເອົາໃຫ້ມັນ ເອົາແຕ່ 120,000. ນັ້ນທີ່ນອນນີ້ໃຊ່ພີ່ນ້ອງ ທີ່ນອນກໍມີ. ເທົ່າໃດທີ່ນອນປິກນິກນີ້? ໂດຍ ອາຈູ ອາຈ້າ 350. 450. ເອີ ອັນນີ້ກໍ 300 ບໍ່? ບໍ່. ຕົວຂອງເດັກນ້ອຍ ຂອງເດັກ. ເອີ ເດັກຂອງຜູ້ໃຫຍ່ ນອນດຽວຕົວນີ້. ນອນດຽວ ອັນນີ້ເນາະ ນອນຄູ່ໄດ້ສອງອັນ. ໂອ້ ຈັກແມັດ? ຕົວນີ້ນອນດຽວ. ຈັກແມັດ? 2 ແມັດ ກວ້າງແມັດໜຶ່ງ ແມັດ ປະມານແມັດ. ໂອ້ ກວ້າງແມັດໜຶ່ງ ຕົວນີ້ 400 ຕົວນີ້ 300. ຈັ່ງໃດມາຕໍ່ເພິ່ນ. ຕໍ່ດຽວນີ້ເປັນຫຍັງ? ມັນມີຄົນຖື. ບໍ່ ບໍ່ມີຄົນຖື. ໂດຍ ຖ້າມີຄົນຖືກໍຊື້ໃຫ້ແມ່ ມັນບໍ່ໄດ້ໜັກ. ເທົ່າໃດກໍແມ່? ຕົວນີ້ 120,000. 120,000. 120,000. ຍັງເຫຼືອຢູ່ 150,000. ເອົ້າ ໂອ້ ຍັງມີ ໂອ້ 30,000. ເອີ ຕົວນີ້ກໍໃສ່ຖ່າຍ ຕົວນີ້ກໍກວ້າງ ໃສ່ລົດໃຫຍ່ກໍກວ້າງ ໃສ່ລົດຈັກມັນກໍກວ້າງ ມັນເບົາ ມັນເປັນຫຍັງ ເບົາແລ້ວມັນນອນມ່ວນ. ສຸດ ສຸດ ໂອເຄ ເທົ່າໃດກໍ 120,000 ເປັນລາຍການ. ມີຫຍັງອີກ? ເບິ່ງເດີ ເຂົາເດີ ເດີ ອັນນີ້ເຫັນແຈ້ງຊັດເບິດເລີຍ. ເຫັນບໍ່? ໂອ້ ຂອບໃຈ. ວ້າຍ ບໍ່ເຫັນໄດ້ໃດ ຕັ້ງໂດຍສະເພາະ. ຖ່າຍຄລິບໂດຍສະເພາະ. ຈະຊື້ໄປງານບໍ່ນີ້? ແມ່ນ ຊື້ໄປໃຫ້ເພິ່ນ. ໂອ້ ຈະເປັນອັນນັ້ນ. ໃສ່ໄດ້ແລ້ວ ເສື້ອຜູ້ໃຫຍ່ ມີຊຸດຄູນສອງ. ໂດຍ ໃນໃຈຢາກໄດ້ສອງຊຸດນັ້ນແຫຼະ. ຄືບໍ່ເອົາສອງ? ມັນມີສອງສີນະບໍ່? ຮະ ນີ້ເດ້ ນີ້ ຫ້າສີ ຈະເອົາໄປເລີຍສີໜຶ່ງ. ຢາກໄດ້ແບບມັນຄຸມຍາວໆເລີຍນີ້. ຄຸມຍາວເດ້. ຫາຊຸດລວງເລີຍບັດນີ້ ມີແຕ່ຂ້ອຍຊິຍ່າງເລີຍ. ຫາເບິ່ງກັນເດີເພື່ອນໆ ຊຸດລວງເລີຍ ຕ້ອງຖາມພວກອັນນີ້ນະ. Let's go. ສະບາຍດີແມ່ຄ້າ ຄືຫຼົບກ້ອງເລີຍເພິ່ນ. ຢາກໄດ້ຊຸດລວງເລີຍ ເປັນຈັ່ງໃດຊຸດລວງເລີຍ? ບໍ່ມີ. ບໍ່ມີ. ຂ້ອຍເຫັນຍາວໆ ຄິດວ່າຊຸດລວງເລີຍ. ບໍ່ແມ່ນ ອັນນີ້ຊຸດນອນ. ຊິໄປຫາຢູ່ໃສເນາະ ຊຸດລວງເລີຍ? ໄດ້ຊຸດລວງເລີຍ. ຈັກແລ້ວ ຂ້ອຍກໍບໍ່ຮູ້ຄືກັນ ຂ້ອຍຕ້ອງຖາມແມ່ຄ້າ. ແມ່ນບໍ່ນີ້ລະ? ຕົວນີ້ຫັ້ນຊຸດນອນ. ແຕ່ຕົວນີ້ເດ? ຕົວນີ້ ລາຍ ຕົວລາຍໆ ລາຍ ເຂົາກໍເອີ້ນຊຸດລວງເລີຍ ແຕ່ບໍ່ຮູ້ວ່າລາວຊຸດຄຸມທ້ອງບໍ່? ຊຸດຄຸມທ້ອງແມ່ມ່ານຫັ້ນນະ. ກໍໃສ່ໄດ້ຢູ່ຕິເນາະ. ໂຕໜ້າ ໂຕໃດເກາະ? ນັ້ນແຫຼະ ສີດຳ. ເຈົ້າຊິເອົາໄປໃຫ້ມັນເລີຍບໍ່? ແປັບໜຶ່ງເດີ ຂາຍຂອງກ່ອນ. ໃຈເຢັນໆ ຄຸຍກ່ອນກໍໄດ້. ຂາຍໂທລະສັບ ເຂົາຊິວ່າ. ຄຸຍໂທລະສັບກ່ອນກໍໄດ້. ໂອເຄ ເລືອກເບິ່ງກ່ອນ ຊິລອງຊຸບໃສ່ພ້ອມເນາະ. ຂາຍຢັນເກາະຕະຫຼົກນະ. ເອົາບໍ່ໄດ້ມາປ່ຽນຂ້ອຍໄດ້. ໂອ້ ຄັນໃສ່ບໍ່ໄດ້ປ່ຽນໄດ້. ໂອ້ ຕົວນີ້ແບບ ມັນຈະແບບຮັດໆແດ່ ເພາະວ່າມັນເປັນເນື້ອແບບເນື້ອຍືດເນາະ. ໂອ້ຍ ໜັກໆແດ່ ດຽວເພິ່ນເມື່ອຍ. ຊື້ໃຫ້ເມຍວະ? ຊື້ໃຫ້ເພິ່ນ. ຈັກຜູ້ໃດລະເພິ່ນ. ນີ້ ຕົວນີ້ງາມ. ໂອເຄ ຕົວນີ້ລະ ເປັນໃດ ເລືອກເປັນບໍ່? ໂອເຄ ເອົາຕົວນີ້. ສະແດງວ່າຊື້ຮ້ານເມື່ອກີ້ນີ້ບໍ່ແມ່ນ ເປັນເສື້ອແບບ ເສື້ອອັນນີ້ນະ. ບໍ່ແມ່ນເສື້ອຄຸມ ຖ້າມັນຄົນ ມັນແຍະ. ອັນເສື້ອແຍະ ມັນລວງເລີຍ ເຂົາເຈົ້າເອີ້ນເສື້ອຄຸມ. ໂອ້ ແບບຂ້ອຍເອົາມາໃຫ້ເຈົ້າເບິ່ງ. ເທົ່າໃດນີ້? ອັນນີ້ 190 ບາດ. 190. ໂດຍ. ຫຼຸດໄດ້ບໍ່? 90. 80. ບໍ່ໄດ້. ຕ້ອງຕໍ່ແມ່ຄ້າ. ໄດ້ ຕໍ່ແມ່ຄ້າຂາຍໄດ້ ແມ່ຄ້າ. 180,000 ບໍ່ແມ່ນ ຍັງວ່າແປດຢູ່ເດ້ 190,000. 50,000 50 100,000 20 30 40 50 ແມ່ນບໍ່? ແມ່ນ. 120,000 30 40 50. ຕົວນີ້ ຈົບ. ຈັ່ງໄດ້ງ່າຍ. ເພິ່ນກໍຊິທອນມາ 10,000 ເລີຍ. ໂອເຄ ກັບບາດນີ້ເຫຼືອຫຍັງເນາະ? ຄືຫຍັງອີກ? ສາມແລ້ວ ເຈ້ຍເຂົາດູວ່າ ເຈ້ຍບໍ່? ນີ້ ນີ້ ນີ້. ຕົວນີ້ແຫຼະ ຕົວຊິພາໃຫ້ຫຼົງ ບໍ່ມີເຈ້ຍ. ເຈ້ຍຫຍັງລະນະ? ເຈ້ຍລາຍການ. ມື້ນີ້ມາເຮັດພາລະກິດ. ພາລະກິດ ຊື້ອັນນັ້ນບໍ່? ພາລະກິດໃຊ້ເງິນໄທຊິເບິດຈັກບາດ. ບາດນີ້ໄດ້ແລ້ວສອງຊຸດ. ອັນນີ້ ໂອ້ ເມື່ອກີ້ນີ້ 120,000 ບາດນີ້ ຕົວນີ້ຊິຄັກກວ່າ 190,000 ເພາະວ່າມັນເປັນຊຸດຂອງມັນອີ່ຫຼີຕົວນີ້ເນາະ. ແມ່ນ ຊຸດລວງເລີຍ ຊຸດຄຸມທ້ອງແມ່ນບໍ່? ຖືກຕ້ອງ. ໂອເຄ ໄປກັນເດີແມ່ຄ້າ. ເຈົ້າ ຂອບໃຈເດີ. ໂດຍ ໄປ ໄປຂຶ້ນນະ ໄປທາງໜ້າຕໍ່. ໄມ່ລໍແລ້ວ. ເຕັມເລີຍບໍ່ ມາລົງພຸງນຳ. ໂອເຄ ພໍ່ແມ່ພີ່ນ້ອງ ເຮົາຊິໄປຊື້ອີກອັນໜຶ່ງ. ແມ່ຄ້າ ມາອີກແລ້ວ ມາອີກແລ້ວ ແກ້ວແກ່ນ ສັດທາດີ. ໂອເຄ ພີ່ນ້ອງ ບາດນີ້ກໍມາ ໄປກາງໃຫ້ເບິ່ງກ່ອນໄດ້ບໍ່? ຕົວ 400 ແມ່ນ ດຽວມັນນອນ ນອນສາມຄົນນະນະ ສາມ ສາມບໍ່ໄດ້ ສາມຜູ້ນ້ອຍ ບຽດກັນໜ້ອຍໜຶ່ງ. ຜູ້ນ້ອຍຈັກປີ? ອັນ 7 8 10 ປີປະມານນີ້ ຕົວນ້ອຍບໍ່ໄດ້ໃຫຍ່ດອກ. ຖືເອົາໄດ້ບໍ່? ກາງ ບໍ່ແມ່ນຫຍັງດອກ ອັນນີ້ຍາວ 2 ແມັດຕົວນີ້ ມອງຕຽງຊິບໍ່ພໍ. ມີຕຽງບໍ່? ຕຽງຈັກຟຸດ? ອັນຕຽງ 3 ຟຸດເຄິ່ງ. ຕຽງສ່ຳນີ້ ຕຽງມັນ 2 ແມັດ 2 ແມັດຄູນ 2 ແມັດ 2 ແມັດ ຕຽງອັນໃດ? ແມ່ນ ຄັນຕົວນີ້ຊິພໍ ແມ່ຄ້າວ່າບໍ່ຢາກຖອດເດ້ ແລ້ວເລີຍ. ບໍ່ແມ່ນຫຍັງດອກ ງາມເນາະ ສີມັນກໍໄດ້ຢູ່. ມາຄ່ຳບໍ່ຈ້ະ? ຄືເປັນຈັ່ງຊີ້ ຖອດຊັກ ຖອດຊັກໄດ້ ຄິດວ່າມັນກາງອອກຈັ່ງຊີ້. ບໍ່ ບໍ່ ຖອດຊັກ ມັນເປັນອັນນີ້ ກະຄັນຜູ້ໃຫຍ່ກັບຜູ້ນ້ອຍກໍນອນໄດ້ສອງຄົນເນາະ. ຕອນນັ້ນເທົ່າໃດ? ຕົວນີ້ 550. ໂອເຄ ຈັດໄປ. ຕົວນີ້ໃຫຍ່ ຍາວສ່ຳກັນ ຫຼຸດ 550 ໄດ້ເງິນ ໄດ້ເງິນບໍ່ໄດ້ຫຼາຍໄດ້ຕົວນີ້ ເອົາມາລອງ 500. ໂອເຄ ສາມຄົນໄດ້ຢູ່ ແຕ່ບໍ່ຮູ້ວ່າຕຽງເພິ່ນ ຕຽງຊິພໍບໍ່ເນາະ? ຕຽງຫັ້ນນ້ອຍຢູ່ເດ້ລະ ຕຽງນະ. ຈັ່ງຊີ້ 500 ເທົ່າໃດກະ? 550. 500 490. ໂອ້ຍ ໄດ້ເງິນ 20 ບາດ ອັນນີ້ ຕໍ່ໄປຊັ້ນແຫຼະ. ແມ່ນ 500 ໃຫ້ກໍດີຄືກັນ ເຮົາກໍເອົາພໍດີ. 500 ບໍ່ໄດ້ບໍ່? ບໍ່ໄດ້ເຜື່ອ ໄດ້ເງິນ 20 ບາດ ຕົວນີ້ ຂາຍ 20 ບາດ ຄົນລະ 10 ບາດເດ້ເນາະ 510 ບາດເດ້. ຕໍ່ພໍເປັນ ພີ ພີ ເພາະວ່າທາງບ້ານເຮົານະ ຖ້າບໍ່ຕໍ່ບໍ່ແມ່ນຫັ້ນນະ. ຄັນມີຕໍ່ແລ້ວ ແມ່ນ ມີແລ້ວເນາະ ຕ້ອງຕໍ່ ຕໍ່ບໍ່ແລ້ວ ຕ້ອງຕໍ່. ໂອ້ ທີ່ນອນເດັກນ້ອຍຄັກເລີຍບ້ານນ້ອງ. ໂດຍ ດຽວບັດເພິ່ນລູກ ບັດເພິ່ນລູກອັນ ບັດເພິ່ນຄອດ ຊິໄດ້ເອົາຕົວນີ້ແຫຼະບາດ ເບາະນ້ອຍ. ແມ່ນ. ອັນນີ້ເອົາໄປຢູ່ໃສອັນນີ້? ໄປໃຫ້ເພິ່ນ ຢູ່ບ້ານໃດ? ບ້ານກະລາງເຮົານີ້. 550. 500 ຊະ. 500 ບໍ່ໄດ້ ຍອມອີ່ຫຼີອັນນີ້. ເອົາຊັ້ນເອົາ ຂາຍຕາມ ຈັ່ງຊິທອນໃຫຍ່ ມີໃບ 500 ບໍ່? ນີ້. ໂອເຄ ເອົານີ້ 60 ບາດ ຂ້ອຍທອນເຈົ້າ 10 ບາດ ຂ້ອຍທອນເຈົ້າ 500 ກັບ 10 ບາດ. ແມ່ນບໍ່? ແມ່ນແຫຼະ. 550 ບາດ. ທອນຂ້ອຍ ທອນຂ້ອຍ 510 ບາດ. ບໍ່ ແມ່ນ 500 ກັບ ຍັງບໍ່ທັນໄດ້ເອົາ ໄປເບິ່ງເງິນບາດນີ້ກ່ອນ. ເຂົາເຮັດໃຫ້ເພິ່ນ ເຮັດໃຫ້ເພິ່ນທອນງ່າຍນະ. ແມ່ນ ເຮົາເອົາຕົວເສດໃຫ້ເລີຍ. ແຕ່ວ່າເພິ່ນຊິຫັກຢູ່ຫັ້ນລະ ມັນຊິໃບ 500 ເຮົາຊິບໍ່ໄດ້ເລີຍເດ້. ແມ່ນ ເຮົາຊິບໍ່ໄດ້ 500 ບາງເທື່ອບາງຄົນກໍ ຫ້ວຍ ຫຼົງໆ ນີ້ເດີ ຊິບອກໃຫ້. ແມ່ນ 550. ແມ່ນ ເພາະວ່າເຄີຍຂາຍເຄື່ອງ ເຂົາເອົາເສດໃຫ້ ເຮົາກໍທອນຜິດ ທອນຜິດ ເຂົາໄດ້ເຕັມໆ. ແມ່ນເລີຍ ເຮົາເສຍຕື່ມ. ໃຫຍ່ເນາະ. ແມ່ນ. ກໍບໍ່ໄດ້ໜັກໃຫ້ພີ່ນ້ອງ. ມັນເປັນແບບ ເຂົາເອີ້ນວ່າຫຍັງກໍ ຟອງນ້ຳບໍ່ ເນາະ? ຟູບບໍ່? ຟອງນ້ຳບໍ່? ບັດຕົວນີ້ກໍນ້ອຍ ນີ້ໆໆ ໄດ້ແຕ່ສອງຄົນ. ບັດຊິສາມຄົນນີ້ໄດ້ ສາມຄົນເນາະ. ນີ້ຜູ້ໜຶ່ງ ສອງ ສາມ ກໍນອນບຽດໆກັນນັ້ນແຫຼະ. ມັນຍາມໜາວ ແຕ່ຍາມນີ້ຍາມຮ້ອນ ຊື້ເອົາໄວ້ຍາມໃຫ້ເພິ່ນ ຄັນເພິ່ນບໍ່ໃຊ້ກໍເອົາໄວ້ຕອນຂຶ້ນເຮືອນກໍໄດ້ ເນາະ. ມີບ້ານມີເຮືອນໃໝ່ກໍເອົາຂຶ້ນເລີຍ. ແຕ່ວ່າຖອດຊັກໄດ້ຄືກັນບໍ່ນີ້? ໂອ້ ຖອດຊັກໄດ້. ຖອດຊັກໄດ້ບໍ່ແມ່ຄ້າ? ໄດ້. ໂອເຄ ຄືກັນ ໃຊ້ເງິນ. ອັນນັ້ນວ່າເອົາແລ້ວ. ໂອ້ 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 ມີຫຼຽນມານຳອີກ. ໂອ້ ມີຮອດຫຼຽນໃຫ້ພີ່ນ້ອງ. ຊິມີທອນເປັນກີບມາອີກເນາະ. ທອນເປັນຫຼຽນບາດ. ຢູ່ລາວແບບເຂດຊົນນະບົດແຮງແຫຼະ ມີຫຼຽນພ້ອມເດີ ເນາະ. ຈ່າຍເງິນບາດໃຫ້ກັນເລີຍ. ຈ່າຍເງິນບາດ ໃສ່ເປັນບາດ. ຂໍໂທດຂໍອະໄພເດີ ເປັນຄົນລາວເຮົາໃຊ້ເງິນບາດ. ເພາະວ່າເຮົາຊື້ເຄື່ອງເປັນເງິນບາດເນາະ. ເຄື່ອງເປັນເງິນບາດ. ກໍເລີຍຈ່າຍກັນເປັນເງິນບາດ. ຄັນໄລ່ກີບມັນຊິວ່າສູງ. ບັດເຮົາໄປຊື້ ບັດເຂົາພັດໄລ່ຂຶ້ນເນາະ. ແມ່ນ. ໂອເຄ. ແບກເອງນະ ບໍ່ມີຖົງໃສ່ເລີຍ. ບໍ່ເປັນຫຍັງ. ຂອບໃຈ ຂອບໃຈ. ແກວ່ງໄປແກວ່ງມາ ຂອງມີຄ່າຕົກ. ໄລຟ໌ສົດຜ່ານເພິ່ນແດ່ ເພື່ອໃຫ້ລູກຄ້າຮູ້ຈັກ. ເພື່ອໃຫ້ລູກຄ້າຮູ້ຈັກ. ຂອບໃຈ ຂອບໃຈ. ໂດຍ. ປິດເລີຍ. ຖ້ວຍໜຶ່ງ 90. ຖ້ວຍໜຶ່ງ 95 ເນາະ. ເອົາແຕ່ 90 ກໍໄດ້. ລົດໃຫ້ 90. ໂອເຄ. ເອົາເປັນໝາດບໍ່? ບໍ່ແລ້ວ ເອົາຖ້ວຍໜຶ່ງ. ຖ້ວຍໜຶ່ງເນາະ ເອົາສີໃດ? ສີນີ້. ສີຂາວ. ໝໍ້ນີ້ບໍ່? ບໍ່. ປາອຸບອນກໍມີນະ. ຫ້າຄົນ 90 ພັນ. ໂອເຄ ແລ້ວບາດນີ້ຍັງເຫຼືອຢູ່ນ້ຳສອງແພັກ ປາກະປ໋ອງ ມາມ່າ ເດີ ສາມຢ່າງ ກັບເຂົ້ານຳ ສອບໜຶ່ງ. ຜັກໆ ໄດ້ແລ້ວ ສາມ. ໂດຍ ໄດ້ ໄດ້. ໝູກໍມີນະ. 80 50 60 70 80 90. ຖືກບໍ່? ຖືກເຈົ້າ ຂອບໃຈ. 50 60 ຖືກເນາະ. ເຈົ້າ. ນ້ຳກັບນ້ຳແພັກໃຫຍ່ໆ ດື່ມ ສອງແພັກ ກັບປາກະປ໋ອງ. ໂດຍ ໂດຍ ປາກະປ໋ອງ ເຈົ້າຊິເອົາໂຕຖືກຫຼືໂຕແພງ? ໂຕແພງເທົ່າໃດ? 130,000 ໂຕຖືກ 80 ພັນ. ເຈົ້າເອົາໂຕໃດ? ຍີ່ຫໍ້ໃດ? ຄັນຖາມແມ່ຄົວ 130,000 ນີ້ເພິ່ນວ່າຈັກແພັກ? ສອງ ນ້ຳສອງແພັກເນາະ. ສອງແພັກ. ນາງວ່າມາຊື້ເຄື່ອງໃຫ້. ເອົາ 80 ກໍໄດ້. ໂຕໃດລູກ? 80 ປາກະປ໋ອງ. ໄດ້ ໄດ້. ສອງ. ສອງແພັກເນາະ. ໂດຍ ແພັກໜຶ່ງ ແພັກໜຶ່ງ. ມາມ່າລະສອງ. ມາມ່າກໍມີລູກ. ໂດຍ ສອງລັງ. ເອົາໂຕໄທບໍ? ໂຕໄທ ໂຕໄທໄປຂະໜາດ ຖືວ່າເຮົາໃກ້ຊິເບິດພາລະກິດແລ້ວ. ປາກະປ໋ອງໜຶ່ງ 80 ມາມ່ານີ້ເທົ່າໃດແມ່? ໂດຍ 110,000 ໂດຍ 110,000. ເອົາຫຍັງເນາະ? ຄູນສອງ 220,000 ເນາະ. ໂດຍ 220,000. ເຂົ້າສານນີ້ຊິເບິ່ງ ຢາກຖືໄປຈາກນີ້ແດ່ ກໍຢ້ານລົດເຮົາໜັກ. ຄັນໃຫ້ອາມອມແກ້ສີໃຫ້ເລີຍນີ້ຄືຊິດີເນາະ. ແຕ່ວ່າຊິຮອດສ່ຳກັນບໍ່? ເທົ່າໃດ ຈັກໂລກໍ 50. 50. ເພິ່ນກໍສີເຂົ້າໃຫ້ຄືກັນ. ແມ່ນ ແຕ່ຊິລອງຖາມເບິ່ງກ່ອນ ລອງໂທຖາມ ມັນຈັ່ງໃກ້ເນາະ. ແມ່ນ ມັນໃກ້ ແຕ່ວ່າເພິ່ນສີເຂົ້າຂາຍ ເຮົາກໍຊື້ນຳລາວເລີຍ. ນ້ຳສອງແພັກ ນ້ຳແພັກລະເທົ່າໃດແມ່? 42 42 ຄູນສອງ ນຳພາປະຊາຊົນ ຍັງເຫຼືອສ່ຳນີ້ ຍັງເຫຼືອ ເງິນຊິ ເງິນ 4,500 ເນາະ. ໄລ່ເລີຍແມ່. ໂດຍ ໂດຍ. ເງິນກີບອີກ 50 ພັນ. 84 ບວກໃຫ້ 80 ໂດຍ ບວກໃຫ້ 220,000 ເນາະ. ໂດຍ. 384. 380 ອ້າວ ເງິນບາດ. 340 ເຕັມ 44,000. ເຕັມ 44,000 ທອນມາ 10,000. ເອົາໃບ 10 ເລີຍ ເງິນລຸງ. ຕົວນີ້ນີ້. ໃຫ້ຫຼາຍກໍບໍ່ເອົາໄດ໋. ຄືກັນເນາະ ໃບມັນເກົ່າ. ຄືກັນເນາະ. ໂດຍ. ໂດຍ ໂດຍ ໂດຍ. ຂອບໃຈ. ສ່ຳວ່າອັນນີ້ເກືອບ 500 500 ກວ່າໆ. 500 ແຫຼະ 500 ປາຍແລ້ວບໍ່? ແມ່ນ ບໍ່ແມ່ນວ່າຖືກເດີ ຢູ່ເຂດນອກນະແມ່ເນາະ. ນີ້ໄລ່ລາຄາສົ່ງໄດ໋ນີ້. ໂດຍ. ໂດຍ. ເດີ ຄ່ອຍໄປ. ອັນນີ້ກໍເອົາເສື້ອຜ້າມາມັດເລີຍ. ໂດຍ. ຂໍນຳເພິ່ນກໍໄດ້ຕິ ເສື້ອຜ້າ. ບ່າວນົງກຳລັງໄປຂໍເສື້ອຜ້າມາມັດທຸກຄົນ ມັດແລ້ວຢ່າມັນຕົກເດ້. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍຊິໄດ້ກັບແລ້ວເນາະ ເຊິ່ງກະມາກັບບ່າວບາງ ດຽວຊິໃຫ້ເພິ່ນເຕີມນ້ຳມັນກ່ອນ. ໂດຍ ສະບາຍດີ. ກຳລັງຊິອອກເມືອແລ້ວ. ເຕີມນ້ຳມັນກ່ອນເນາະ. ໃຫ້ພີ່ນ້ອງ ໃຫ້ເພິ່ນໄປເຕີມນ້ຳມັນ. ໄປເຕີມນ້ຳມັນແລ້ວກະແລ່ນອອກໄປພໍ້ກັນເນາະ. ແມ່ນ ໄປພໍ້ກັນ ດຽວຂ້ອຍ ຢູ່ສີ່ແຍກ ຖ້າຢູ່ສີ່ແຍກອົງມັງ. ໂອເຄ ໂອເຄ ໄປຊື້ເຂົ້າຢູ່ທາງນອກເນາະ. ເອົາ ໄປພີ່ນ້ອງ ດຽວໄປຕິດຕາມຕອນຕໍ່ໄປວ່າ ໃຜຊິເປັນຄົນທີ່ໂຊກດີ ໄດ້ຮັບເຄື່ອງນີ້ເຕັມໆເລີຍ ພໍ່ແມ່ພີ່ນ້ອງ. ໄປ ໂອເຄ ພໍ່ແມ່ພີ່ນ້ອງ ເມື່ອກີ້ກໍໄດ້ຊື້ເຂົ້າແລ້ວເນາະ ຊື້ເຂົ້າກະສອບສີແດງ ເປັນຈຳນວນກະ 650,000 ກີບ ກະໃສ່ລົດມໍໄຊພ່ວງເພິ່ນນີ້ ປ້າດ ເຕັມເລີຍ ພໍ່ແມ່ພີ່ນ້ອງ. ໄປຢູ່ເທື່ອລະຈັກນີ້ ໄດ້ຢູ່ຊັ້ນນີ້. ໄດ້ຢູ່ບໍ່? ແມ່ນ ລອດຢູ່ບໍ່ນີ້? ລອດຢູ່. ປາດໂທ້ ລຸຍໄປລຸຍໄປພີ່ນ້ອງ. ເຮົາຊິໄປທາງເລີດນີ້. ໄປທາງລັດນີ້ໄດ້ບໍ່? ໄດ້ຢູ່. ຂ້ອຍຊິໄປທີຫຼັງ ຢ້ານແຕ່ໝ່ອງບືນນັ້ນແຫຼະ. ນຳກັນເນາະ. ຍຸເຕັມໆເລີຍ. ຂໍໂທດແນ່ນະ. ໂອເຄ ພີ່ນ້ອງ ຈ່າຍເພິ່ນ 1,000 ບາດ ກໍຈະທອນຢູ່ 30,000 ກີບ. ໄປກ່ອນກໍໄດ້ ໄປກ່ອນເນາະ ພີ່ນ້ອງ ດຽວໄປພົບພໍ້ອີກຄລິບຕໍ່ໄປເດີ ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ກໍກຳລັງຂົນສຳພາລະ ເຄື່ອງໃຊ້ເຄື່ອງສອຍ ທີ່ພີ່ເພິ່ນໄດ້ມອບໝາຍໃຫ້ບ່າວນົງເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ. ຕອນນີ້ບ່າວບາງເພິ່ນກຳລັງຂົນຂຶ້ນຢູ່ດ້ວຍລົດພ່ວງ ພໍ່ແມ່ພີ່ນ້ອງ ໃສ່ລົດພ່ວງ. ປາດໂທ້ ໜັກນຳເຂົ້າສານແດ່ ພໍ່ແມ່ພີ່ນ້ອງ ໃສ່ເສີຍເນາະ. ປາດໂທ້ ໄປ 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 ເປັນເນາະ ສຸດຍອດເລີຍລົດຄັນນີ້. ຄິດວ່າບໍ່ໄດ້ ຄັນລົດບ່າວນົງນີ້ບະ ເຂົ້າສານນີ້ຂຶ້ນບໍ່ໄດ້ເລີຍພີ່ນ້ອງ. ດຽວ ໝ່ອງນັ້ນມັນຊິຕິດເດີພີ່ນ້ອງ ດຽວບ່າວນົງໄປໝ່ອງນັ້ນກ່ອນ.